ສະບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖື ແລະ ຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນ ຄືແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 6 ໂມງ ຂໍໂທດ 8 ໂມງ ແລະ 6 ໂມງເປັນຕົ້ນໄປ. ລາຍການນີ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງມຸສໂບ. ພວກເຮົາຄະນະຈັດການຂ່າວນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປ ຂໍເຊີນທ່ານຕິດຕາມຂ່າວ. ໃນມໍ່ໆມານີ້ ທາງເຈົ້າໜ້າທີ່ ແລະ ຫຼາຍໆຄົນທີ່ມີພວກປວງຊົນພົນລະເມືອງທີ່ໄດ້ມີການສະໜັບສະໜູນໃຫ້ກຳລັງໃຈແກ່ເຈົ້າໜ້າທີ່ຕຳຫຼວດ ພາກັນທ້ອນໂຮມ ແລະ ບາງທີຕຳຫຼວດຜ່ານມາກໍໄດ້ໃຫ້ນ້ຳບໍ ຫຼືວ່າອາຫານບາງສ່ວນທີ່ຜ່ານໄປ ນັບວ່າເປັນສະແດງເຖິງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈທີ່ທາງເຈົ້າໜ້າທີ່ມີການຮັກສາບົວລະບັດ ແລະ ຄວາມປອດໄພຂອງປວງຊົນໃນເຂດນີ້. ຂ່າວຈາກເມືອງຟິດສໂບຣ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງ Morrow Park ຊຶ່ງເປັນມີການແຜນຜັງ ແລະ ສະເໜີໃຫ້ເຖິງມີໜຸ່ມນ້ອຍເຖິງພາກັນຂະຫຍັບຂະຫຍາຍ ແລະ ແກ້ໄຂບັນຫາຕ່າງໆ ເພື່ອໄດ້ອອກແບບ ແລະ ວາງແຜນໄວ້ຢູ່ໃນເຂດ ໃນສູນກາງ Community Peterson Center ນັບວ່າເປັນຂ່າວອັນໜຶ່ງທີ່ມີຄວາມຫ່ວງໃຍ ແລະ ຄວາມປະສົບປະການຂອງໜຸ່ມນ້ອຍທີ່ໃນເຂດນີ້ກຳລັງຮຽນຮູ້. ເພາະສະນັ້ນເປັນຂ່າວດີອັນໜຶ່ງທີ່ວ່າມີການສຶກສາ ແລະ ພິຈາລະນາໃນເຂດນັ້ນຢ່າງດີ. ຂ່າວຈາກເມືອງມຸສໂບຣ ຂ່າວແຈ້ງວ່າທາງກອງຕຳຫຼວດຂອງເມືອງມຸສໂບຣໄດ້ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງໃຫ້ປວງຊົນໄດ້ຮັບຮູ້ ແລະ ຊອກຄົ້ນກ່ຽວກັບຜູ້ທີ່ໄດ້ໄປລັກເຄື່ອງຂອງໃນຕະຫຼາດ Avenue ຮ້ານໜຶ່ງທີ່ມີເສຍເງິນໄປປະມານ 2,000 ກວ່າໂດລາ. ນັບວ່າເປັນຍັງຈັບຕົວຄົນຮ້າຍຍັງບໍ່ທັນໄດ້ເທື່ອ, ແຕ່ຂໍໃຫ້ປວງຊົນເອົາຕາ ແລະ ຈັບຕາໄວ້ ແລະ ເບິ່ງແຍງຊ່ວຍເຈົ້າໜ້າທີ່ ຖ້າຫາກເຫັນ ແລະ ຂໍແຈ້ງລາຍງານຫາທາງເຈົ້າໜ້າທີ່ເພື່ອໃຫ້ເຂົ້າອົກເຂົ້າໃຈກ່ຽວກັບເລື່ອງນີ້. ຂ່າວຈາກທາງເຈົ້າໜ້າທີ່ຂອງເມືອງມຸສໂບຣ ໂດຍສະເພາະສະມາຊິກເທດສະມົນຕີຂອງເມືອງມຸສໂບຣ ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງການຕະຫຼາດ ແລະ ຂາຍເຄື່ອງຕ່າງໆ, ຮ້ານຕະຫຼາດຕ່າງໆ ຄືໂດຍສະເພາະບໍ່ນັບເຖິງ Walmart ແລະ ທາງເຈົ້າໜ້າທີ່ກໍໃຫ້ຄວາມສຶກສາ ແລະ ພິຈາລະນາ, ໂດຍສະເພາະມີຜູ້ຊ່ຽວຊານໃຫ້ຄວາມຄິດຄວາມເຫັນກ່ຽວກັບເຈົ້າໜ້າທີ່, ຈະວ່າທັງຜູ້ນຳ, ໂດຍສະເພາະທາງເທດສະມົນຕີຂອງເມືອງມຸສໂບຣ ແລະ ຜູ້ບໍລິຫານຂອງເມືອງ ໄດ້ມີການສຶກສາ ແລະ ພິຈາລະນາກັນຢ່າງເອົາຈິງເອົາຈັງເພື່ອໃຫ້ເປັນປະໂຫຍດ. ຂ່າວຈາກເຈົ້າໜ້າທີ່ຂອງເມືອງມຸສໂບຣ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ໄດ້ພິຈາລະນາກ່ຽວກັບການສຶກສາກ່ຽວກັບເລື່ອງກ້ອງຖ່າຍຮູບສຳລັບຜູ້ທີ່ລ່ວງລະເມີດກ່ຽວກັບການສັນຈອນ. ທາງເຈົ້າໜ້າທີ່ອາດຈະໄດ້ມີການປ່ຽນແປງຍົກຍ້າຍກ່ຽວກັບເລື່ອງກ້ອງຖ່າຍຮູບທີ່ເອົາມາຈາກບໍລິສັດແຕ່ເກົ່າກ່ອນ. ນັບວ່າເປັນການຂ່າວດີອັນໜຶ່ງທີ່ມາສູ່ປວງຊົນທີ່ສັນຈອນໃນເຂດເມືອງມຸສໂບຣ ທີ່ບ່ອນໃດທີ່ມີກ້ອງຖ່າຍ ຂໍໃຫ້ມີການລະມັດລະວັງ ແລະ ການສັນຈອນຕ່າງໆ ເພື່ອບໍ່ໃຫ້ທ່ານໄດ້ລະເມີດກ່ຽວກັບເລື່ອງກົດລະບຽບຂອງການສັນຈອນຂອງເມືອງມຸສໂບ. ເພາະສະນັ້ນ ເຈົ້າໜ້າທີ່ໄດ້ເອົາກ້ອງຖ່າຍຮູບເພື່ອຖ່າຍສຳລັບຜູ້ທີ່ລ່ວງໄຟແດງ ແລະ ອື່ນໆອີກດ້ວຍ. ຂ່າວຈາກການຣັດເທີຟອດ ຂ່າວແຈ້ງວ່າທາງເຈົ້າໜ້າທີ່ຜູ້ກຳກັບກ່ຽວກັບເລື່ອງສັດຕ່າງໆ ທີ່ວ່າທາງການມີການໃຫ້ຜູ້ໃດທີ່ມີຄວາມສົນໃຈໄປເອົາໝາ ຫຼືວ່າແມວໄປລ້ຽງ. ເພາະສະນັ້ນເປັນການໜຶ່ງຄືວ່າເລື່ອງ adoption ເພາະຖ້າທ່ານມີຄວາມສົນໃຈ PAWS ບ່ອນໜຶ່ງທີ່ວ່າເປັນບ່ອນກຳກັບສັດທີ່ຊອກເຮືອນຢູ່ ຫຼືບ່ອນພັກເຊົາໃຫ້ໝາ ຫຼືວ່າແມວ ທີ່ວ່າຜູ້ທີ່ມີຄວາມສົນອົກສົນໃຈຢາກເອົາໄປລ້ຽງນັ້ນ ຂໍໃຫ້ຕິດຕໍ່ໄປທາງເຈົ້າໜ້າທີ່ອີກດ້ວຍ. ກ່ຽວກັບການສຶກສາ, ເຈົ້າໜ້າທີ່ຂັ້ນສູງຂອງພະແນກການສຶກສາຂອງລັດ ມີການສຶກສາ ແລະ ພິຈາລະນາເພື່ອວາງແຜນໃຫ້ແກ່ລູກຫຼານໜຸ່ມນ້ອຍທີ່ວ່າກຳລັງສຶກສາ ແລະ ຮ່ຳຮຽນໃນຂັ້ນຕໍ່ໄປ, ໂດຍສະເພາະຂັ້ນມະຫາວິທະຍາໄລ. ທາງເຈົ້າໜ້າທີ່ກຳລັງສຶກສາ ແລະ ພິຈາລະນາວາງແຜນເພື່ອໃຫ້ໜຸ່ມນ້ອຍ ແລະ ຜູ້ອາວຸໂສມີໂອກາດໄດ້ສຶກສາ ແລະ ການຮ່ຳຮຽນໃນຂັ້ນຕໍ່ໄປ ເພື່ອປະກອບ ວຽກງານ ແລະ ອາຊີບຂອງຕົນໃນອະນາຄົດ ເພື່ອໃຫ້ມີຊີວິດຊີວາຢ່າງດີຂຶ້ນໃນອະນາຄົດ. ນັບວ່າເປັນຂ່າວດີມາສູ່ພວກພີ່ນ້ອງເຮົາເບິດສູ່ຜູ້ສູ່ຄົນທີ່ວ່າຕິດຕາມຂ່າວນີ້. ຂ່າວຈາກ Rutherford ການສຶກສາຂອງເຂດການປົກຄອງຂອງ Rutherford ໄດ້ມີການເວັບໄຊອັນໜຶ່ງທີ່ອອກມາ ຖືວ່າທາງເຈົ້າໜ້າທີ່ກຳລັງມອງເຫັນ ແລະ ເພື່ອໃຊ້ໃນການເຄື່ອນທີ່ ແລະ ອື່ນໆຕ່າງໆ ປະກາດໃຫ້ພໍ່ແມ່ນັກຮຽນຊາບນຳກ່ຽວກັບເລື່ອງຂ່າວຕ່າງໆ. ເພາະສະນັ້ນ ນັບວ່າເປັນໂຄງການອັນໜຶ່ງທີ່ທາງເຈົ້າໜ້າທີ່ກຳລັງສຶກສາ ແລະ ພິຈາລະນາກ່ຽວກັບເລື່ອງນີ້ ທີ່ນັບເປັນຂ່າວດີມາກ່ຽວແກ່ກັບພະແນກການສຶກສາຂອງເຂດ Rutherford ແລະ ພໍ່ແມ່ທີ່ມີລູກຫຼານຂອງຕົນເຂົ້າຮຽນໃນການສຶກສາຂອງພະແນກດັ່ງກ່າວອີກດ້ວຍ. ຂ່າວຈາກມະຫາວິທະຍາໄລ MTSU ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ ໂດຍສະເພາະປະທານມະຫາວິທະຍາໄລ ຄືທ່ານ ດຣ. Sidney McPhee ໄດ້ມີໂອກາດໄດ້ເອົານັກສຶກສາໄປສຶກສາກ່ຽວກັບເລື່ອງຢູ່ໃນປະເທດຈີນ ແລະ ມີການພົວພັນເພື່ອຢາກຂະຫຍັບຂະຫຍາຍກ່ຽວກັບເລື່ອງການບິນ ແລະ ໂຄງການສິດສອນກ່ຽວກັບເລື່ອງການບິນຕ່າງໆອີກກັບປະເທດຈີນ. ນັບວ່າເປັນຂ່າວໜຶ່ງທີ່ມີການປະສານງານພົວພັນກັນລະຫວ່າງທັງສອງປະເທດກ່ຽວກັບເລື່ອງການສຶກສາ ເພື່ອສະໜັບສະໜູນໃຫ້ລູກຫຼານໃນອະນາຄົດມີການຮ່ຳຮຽນ ແລະ ຮຽນຮູ້ຕ່າງໆກ່ຽວກັບເລື່ອງໂຄງການທີ່ກ່າວຂ້າງບົນນີ້. ນັບວ່າເປັນຂ່າວດີອັນດີທີ່ສຸດທີ່ເຂົ້າມາສູ່ໃນມະຫາວິທະຍາໄລ MTSU ລະຫວ່າງທັງການປະສານງານທັງສອງສະຖາບັນການສຶກສາຂັ້ນສູງ ຄື MTSU ແລະ ທາງມະຫາວິທະຍາໄລຂອງຈີນ. ຂ່າວຈາກເມືອງ Murfreesboro ຂ່າວແຈ້ງວ່າທາງເຈົ້າໜ້າທີ່ ໂດຍສະເພາະແມ່ນທາງເຈົ້າເມືອງຂອງເມືອງ Murfreesboro ຄືທ່ານ Shane McFarland ໄດ້ປະກາດວ່າ ທາງເມືອງໄດ້ຮັບທຶນອັນໜຶ່ງ ຈຳນວນ 159,000 ກວ່າໂດລາ. ທຶນດັ່ງກ່າວນີ້ເພື່ອຊ່ວຍໃນການບ່ອນສະຖານທີ່ ແລະ ໃນເວລາສຸກເສີນ ໂດຍສະເພາະແມ່ນກ່ຽວກັບເລື່ອງການພວກທີ່ຂາດທີ່ພັກເຊົາ ແລະ ພັກອາໄສ. ເພາະສະນັ້ນ ທຶນອັນນີ້ເປັນທຶນຈຳນວນໜຶ່ງທີ່ຈະໄດ້ມີການຊົດຊ່ວຍໄປດັ່ງກ່າວ. ນັບວ່າເປັນຂ່າວດີເຂົ້າມາສູ່ໃນເຂດເມືອງ Murfreesboro ຂອງພວກເຮົາ. ຂ່າວຈາກ Murfreesboro ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ໄດ້ມີການສຶກສາກ່ຽວກັບເລື່ອງລົດທີ່ວ່າບັນທຸກອາຫານຕ່າງໆ ເຂົ້າມາຢູ່ໃນເຂດເມືອງ Murfreesboro ນັບວ່າເປັນຂ່າວດີອັນໜຶ່ງທີ່ຊົດຊ່ວຍພີ່ນ້ອງເຮົາຢູ່ໃນເຂດນີ້. ທາງການຈະປະກາດໃນຂັ້ນລາຍລະອຽດ ແລະ ແຫ່ງອື່ນໆອອກໄປ. ພວກເຮົາຄະນະຈັດການຂ່າວຈະໄດ້ນຳເອົາຂ່າວນີ້ມາສະເໜີໃຫ້ຫຼາຍໆຄົນໃຫ້ຮູ້ຈັກກ່ຽວກັບເລື່ອງນີ້ອີກເປັນຢ່າງດີ. ຂ່າວຈາກເມືອງ Murfreesboro ຂ່າວແຈ້ງວ່າກ່ຽວກັບເລື່ອງສະຖານທີ່ທີ່ເປັນເຮືອນຂອງທາງລັດຖະບານສະໄໝກ່ອນຢູ່ໃນຖະໜົນ Bridge Avenue. ເພາະສະນັ້ນ ຈາກໂຄງການຕ່າງໆຂອງເມືອງຈະມີການຕິດເຮັດເປັນສູນກາງອົບຮົມຂອງເຈົ້າໜ້າທີ່ຕຳຫຼວດພະແນກໄຟດັບເພີງ ເພາະເປັນສ່ວນໜຶ່ງກ່ຽວກັບເລື່ອງນີ້ ເພາະວ່າເປັນດິນອັນໜຶ່ງຈະມີຖືກວາງເປົ່າ ທາງການຈະມີການພິຈາລະນາ ແລະ ການອົບຮົມເຈົ້າໜ້າທີ່ຕຳຫຼວດ ແລະ ອື່ນໆ. ໃນຂັ້ນຕໍ່ໄປ ລາຍລະອຽດຕ່າງໆ ທາງເຈົ້າໜ້າທີ່ຈະໄດ້ແຈ້ງໃຫ້ຊາບອີກ. ທາງພວກເຮົາຄະນະຈັດການຂ່າວນີ້ຈະນຳຂ່າວອັນນັ້ນມາອີກ. ປະກາດ ຢາກຂໍໃຫ້ພີ່ນ້ອງເຮົາເຂົ້າອົກເຂົ້າໃຈກ່ຽວກັບເລື່ອງນ້ຳທີ່ເຫຼືອໃຊ້ບໍ່ຢູ່ໃນກະປ໋ອງຢູ່ຂ້າງນອກ ໃຫ້ພາກັນເທອອກ ເນື່ອງຈາກວ່າຖ້າເຮົາມີນ້ຳຂັງໄວ້ຫຼາຍ ເຮົາອາດຈະມີໂອກາດໄດ້ໃຫ້ຍຸງຂະຫຍາຍໄຂ່ໃສ່ໃນນ້ຳນັ້ນ ຜະລິດຍຸງອອກມາອີກຫຼາຍໂຕ. ເພາະສະນັ້ນ ເພື່ອບໍ່ໃຫ້ມີການຕິດຈາກພະຍາດຍຸງ ພະຍາຍາມປ້ອງກັນແກ້ໄຂຕ່າງໆ ແລະ ສຸຂະພາບຂອງທຸກຄົນຕ້ອງອາໄສກ່ຽວກັບເລື່ອງອອກກຳລັງກາຍ ແລະ ທະນິດຖະໜອມຕົນເອງ ເພື່ອໃຫ້ມີສຸຂະພາບສົມບູນດີໃນຂັ້ນຕໍ່ໄປ, ຮັກສາຕາມທີ່ຄວນເຮັດໄດ້ ເທົ່າທີ່ຈະເຮັດໄດ້. ຈົບຂ່າວພາກພາສາລາວ, ພວກເຮົາຄະນະຈັດການຂ່າວຈະນຳຂ່າວນີ້ມາສະເໜີທ່ານຕາມເວລາ ແລະ ສະຖານີແຫ່ງນີ້. ຈົບຂ່າວ, ລາກ່ອນ, ໂຊກດີ, ຂໍໃຫ້ທ່ານຈົ່ງມີຄວາມສຸກ ແລະ ໂຊກດີຕະຫຼອດໄປ. ລາກ່ອນ.